ສະບາຍດີ ສະບາຍດີພີ່ນ້ອງ ມາພົບກັນອີກເດີພີ່ນ້ອງເອີຍ ກັບຊ່ອງຢູທູບສົມຫວັງກະເສດບ້ານໆ ພີ່ນ້ອງເນາະ ມາຖ່າຍທຳວິດີໂອອີກພີ່ນ້ອງເອີຍ ມາຣີວິວບ່ອນສ້າງປ້ຳນ້ຳໃຫ້ພີ່ນ້ອງເນາະ ຢູ່ທາງບ້ານໜອງຕວງພີ້ເດີພີ່ນ້ອງເດີ ປ້ຳນ້ຳແຮງດັນສູງພີ່ນ້ອງ ເອົານ້ຳຈາກທີ່ຕ່ຳຂຶ້ນສູ່ທີ່ສູງ ໂດຍທີ່ບໍ່ໄດ້ໃຊ້ໄຟຟ້າ ບໍ່ໄດ້ໃຊ້ເຄື່ອງຈັກເນາະພີ່ນ້ອງເນາະ ແຕ່ວ່າມັນກະໄດ້ ພໍໄດ້ໃຊ້ຢູ່ພີ່ນ້ອງ ມັນກະຊິບໍ່ຄືເຄື່ອງວິທະຍາສາດເພິ່ນເນາະ ກະໄດ້ຕາມທຳມະຊາດນະພີ່ນ້ອງເນາະ ຄັນຊິເວົ້າກໍດີ ອັນນີ້ກໍຖືວ່າສຳເລັດພີ່ນ້ອງ ໃນການຕິດຕັ້ງເນາະ ສຳເລັດສົມບູນພີ່ນ້ອງເອີຍ ເປັນໂຕເດັກເດີພີ່ນ້ອງເດີ ເປັນໂຕເດັກ ເປັນໂຕແໜ້ນໜາຖາວອນພີ່ນ້ອງ ມາດຕະຖານ ກໍຖືວ່າຜ່ານການຕິດຕັ້ງແລ້ວເນາະ ຖືວ່າເບິ່ງສະພາບກໍຖືວ່າໝັ້ນຄົງດີຢູ່ພີ່ນ້ອງ ເປັນໂຕເດັກໂຕໜາເນາະ ໂຕເຫຼັກໜານີ້ມັນ 1 ຫຸນເດີພີ່ນ້ອງເດີ 1 ເຊັນ ທໍ່ນ້ຳເຂົ້າມາເດີພີ່ນ້ອງ ຊິແນະນຳໃຫ້ ທໍ່ນ້ຳເຂົ້າມາເປັນທໍ່ 110 ເນາະ ທໍ່ PE 110 ຍາວນີ້ປະມານ 15 ແມັດພີ່ນ້ອງ ບໍ່ເຖິງ 20 ແມັດພີ່ນ້ອງ ເປັນທໍ່ 110 ແລ້ວກະທໍ່ນ້ຳວິ່ງ ທໍ່ນ້ຳແລ່ນຂຶ້ນເມືອໃສ່ສວນເຮົານີ້ກະແມ່ນເປັນທໍ່ 38 ພີ່ນ້ອງ 32 ພີ່ນ້ອງເນາະ ເປັນທໍ່ 32 ແຕ່ວ່າລະບົບນ້ຳອອກນີ້ຍັງບໍ່ທັນໄດ້ປັບເພິ່ນເນາະ ຄືວ່າເຮົາຍັງຊິໄດ້ປັບຂຶ້ນແຮງກວ່າເກົ່າອີກກໍໄດ້ພີ່ນ້ອງ ເພາະວ່ານ້ຳເຮົາກໍພໍພຽງຢູ່ ແຕ່ຍັງປັບຄ່ອຍໆ ເພາະວ່າມັນຍັງຢູ່ໃນການຂັ້ນຕອນກຳລັງບຸກເບີກ ຫຼືວ່າກຳລັງຊິປັບປຸງໃຫ້ມັນດີຂຶ້ນກວ່າເກົ່າແຫຼະພີ່ນ້ອງ ເພາະວ່າເຮົາຍັງຊິເທພື້ນເທຕີນມັນເນາະ ເພື່ອວ່າໄດ້ຂັນນັອດຈັບນັອດ ອັນນີ້ລະພີ່ນ້ອງເອົາມາໃຫ້ເບິ່ງເນາະ ອັນນີ້ທີມງານເຮົາກຳລັງສົມປູນ ສົມປູນເພື່ອຈະໄດ້ເອົາລົງໄປເທຍຶດຕີນມັນໃຫ້ມັນແໜ້ນພີ່ນ້ອງ ປ້ອງກັນພີ່ນ້ອງ ປ້ອງກັນຫຼາຍຢ່າງຫັ້ນນະເນາະ ວັດຖຸສິ່ງຂອງ ຄັນເຮົາບໍ່ເຊບຕີ້ມັນກະເປັນບັນຫາໄດ໋ພີ່ນ້ອງເອີຍ ສັງຄົມຄຸມື້ນີ້ເຊື່ອໃຈບໍ່ໄດ້ເພິ່ນວ່າ ຄວາມຈິງກໍບໍ່ຢາກມາລົງໂຊຊຽວດອກ ມັນຊິເປັນຊ່ອງທາງໃຫ້ກຸ່ມເຄື່ອນໄຫວຍາມຄ່ຳຍາມຄືນເນາະ ແຕ່ວ່າຢາກໄດ້ຄລິບພີ່ນ້ອງ ຢາກໄດ້ຄອນເທັນ ກໍເລີຍເອົາລົງມາ ມາຖ່າຍທຳວິດີໂອລົງຊ່ອງຢູທູບນີ້ແຫຼະພີ່ນ້ອງ ຜູ້ໃດເຫັນຄລິບເຫັນວິດີໂອກະເດີພີ່ນ້ອງເດີ ກົດໄລກົດແຊກົດຕິດຕາມ ກົດກະດິ່ງກົດຊົມໃຫ້ແດ່ພີ່ນ້ອງ ເພື່ອເປັນກຳລັງໃຈເດ້ ໄດ້ສ້າງຄອນເທັນສ້າງຄລິບໃໝ່ໆ ຂຶ້ນມາໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມກັນນີ້ແຫຼະພີ່ນ້ອງ ຊ່ອງຢູທູບນີ້ກໍບໍ່ທັນໄດ້ຜ່ານດອກພີ່ນ້ອງເດີ ໄດ້ຜ່ານແຕ່ເກນຜູ້ຕິດຕາມພີ່ນ້ອງ ເກນຜູ້ຕິດຕາມນີ້ຜ່ານແລ້ວເນາະພີ່ນ້ອງ ເຮົາກໍໄດ້ພັນປາຍກວ່າຄົນ ກໍຖືວ່າຜ່ານເກນຂອງເພິ່ນເນາະ ຂັ້ນໜຶ່ງ ຍັງແຕ່ຊົ່ວໂມງພີ່ນ້ອງຊົມນີ້ແຫຼະ ຍັງບໍ່ທັນໄດ້ຫຼາຍດອກ ຄືຊິຍັງດົນຢູ່ດອກ ຄລິບໂຕນີ້ ຊ່ອງໂຕນີ້ກໍດີ ກໍເຮັດໄປພີ່ນ້ອງ ເພື່ອການສ້າງສັນບັນເທີງ ເພື່ອຄວາມມ່ວນຄວາມຊື່ນນີ້ແຫຼະພີ່ນ້ອງ ຄວາມສຸກບັ້ນປາຍຊີວິດພີ່ນ້ອງ ຫາແຕ່ຄວາມສຸກນີ້ແຫຼະ ພໍໄດ້ເວົ້າໄດ້ວ່າກັບພີ່ກັບນ້ອງ ເວົ້າວ່າກັບໂຊຊຽວເພິ່ນ ອັນນີ້ລະພີ່ນ້ອງເອີຍ ວິຖີຊີວິດແບບບ້ານໆ ເພິ່ນວ່າ ການທຳມາຫາກິນແບບທຳມະຊາດເນາະພີ່ນ້ອງເນາະ ເຮັດໄຮ່ເຮັດສວນ ປູກຜັກປູກໝີ່ ຄັນບໍ່ມີນ້ຳກໍເປັນໄປບໍ່ໄດ້ເດ້ພີ່ນ້ອງເອີຍ ຖືວ່າເອົາມາຣີວິວ ເອົາມາເປັນແນວທາງໃຫ້ພີ່ໃຫ້ນ້ອງເຮົານີ້ແຫຼະເນາະ ຜູ້ທີ່ມີພື້ນທີ່ພີ່ນ້ອງ ພື້ນທີ່ທີ່ວ່າມີນ້ຳໄຫຼ ນ້ຳຕົກຕາດເນາະ ມີຮົ້ວມີສວນໃກ້ແຫຼ່ງນ້ຳລຳທານພີ່ນ້ອງ ກະສົນໃຈຢາກໄດ້ກະຕິດຕໍ່ພົວພັນເນາະພີ່ນ້ອງເນາະ ທາງເຮົາກະຊິໄປເຊເວ ໄປກວດໄປເຊັກເບິ່ງ ຄັນວ່າເຮັດໄດ້ກະຊິເຮັດໃຫ້ພີ່ນ້ອງເນາະ ເລື່ອງລາຄົມລາຄາກະຄ່ອຍວ່າກັນເນາະ ກະສ່ຳພໍເຮັດໄດ້ຫັ້ນນະພີ່ນ້ອງເນາະ ອັນນີ້ເຮົາກະເຮັດມາຫຼາຍຈຸດຫຼາຍບ່ອນນະ ບາງບ່ອນກະລົງຄລິບລົງຄອນເທັນໃຫ້ເບິ່ງ ບາງບ່ອນກະຊິບໍ່ໄດ້ລົງນະພີ່ນ້ອງເນາະ ອັນນີ້ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເຮົາຊົມກັນ ຄັນວ່າຢາກເບິ່ງ ຢາກເຮັດຢາກໄດ້ກະຕິດຕໍ່ພົວພັນມາເນາະພີ່ນ້ອງເນາະ ທາງເຮົາຊິໄປເບິ່ງໃຫ້ເດີພີ່ນ້ອງເດີ ອັນນີ້ຈຸດຖ່າຍທຳກະແມ່ນຢູ່ພີ້ເດີພີ່ນ້ອງ ຊ່ອງກະແມ່ນຢູ່ບ້ານນ້ຳຕາງເດີພີ່ນ້ອງເດີ ເມືອງປາກຊ່ອງ ແຂວງຈຳປາສັກເຮົາ ກະຖ່າຍທຳມາໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ ຊ່ອງໂຕນີ້ບໍ່ທັນຜ່ານພີ່ນ້ອງ ຜ່ານໄປລະຊ່ອງໜຶ່ງພີ່ນ້ອງເນາະ ຊ່ອງພີທີຊາວສວນປາກຊ່ອງເມືອງໜາວພີ່ນ້ອງ ຖືວ່າຊ່ອງນັ້ນກໍໄດ້ຜ່ານສົມບູນແລ້ວພີ່ນ້ອງເອີຍ ກໍຂໍຂອບອົກຂອບໃຈນຳເພື່ອນໆ FC ແລະທ່ານຜູ້ຊົມເນາະ ທີ່ເປັນແຮງບັນດານໃຈ ຊ່ອຍອຸປະຖຳເຂົ້າມາ ເມື່ອກ່ອນກໍຈຶ່ງຜ່ານໄປພີ່ນ້ອງ ຜ່ານກົດຜ່ານເກນ ຜ່ານການສ້າງລາຍໄດ້ນຳບ້ານເພິ່ນ ກໍຖືວ່າຂໍຂອບອົກຂອບໃຈຫຼາຍໆ. ແຕ່ວ່າຍັງຊ່ອງນີ້ລະພີ່ນ້ອງ ກໍຍັງດຳເນີນການຕໍ່ໄປຢູ່ ບາງເທື່ອກໍໄດ້ລົງຄລິບ ບາງເທື່ອກໍບໍ່ໄດ້ລົງພີ່ນ້ອງ ກໍບໍ່ຄ່ອຍມີເວລາແດ່ ກໍຍ້ອນການທຳມາຫາກິນນີ້ລະ ໄປໄຮ່ໄປສວນ ຄລິບກໍມີແຕ່ຄລິບບ້ານໆ ພີ່ນ້ອງເດີ ເປັນຄລິບບ້ານໆ ເປັນຄລິບອັນທຳມະຊາດນີ້ລະ ມາໃຫ້ເບິ່ງໃຫ້ຊົມ ກໍຄືແນວນີ້ລະ ວິຖີຊີວິດຢູ່ກັບທຳມະຊາດ ຢູ່ກັບປ່າກັບເຂົານີ້ລະພີ່ນ້ອງ. ພຸ້ນ ຕົ້ນໄມ້ ໂອ້ຍ ບັກໃຫຍ່ໆໜຶ່ງ ອັນນີ້ກໍເປັນເຈົ້າພາບເພິ່ນນີ້ ເຈົ້າຂອງແຣມປ້ຳນີ້ ພາສາອັງກິດເພິ່ນວ່າແຣມປ້ຳເນາະ ພາສາລາວເຮົາກໍຊິແມ່ນວ່າປ້ຳນ້ຳນີ້ລະ ກໍບໍ່ຈັກຊິວ່າເດີພີ່ນ້ອງເດີ ເພາະວ່າບໍ່ຮູ້ອັນນັ້ນ ອັນເລື່ອງອັນພາສາປານໃດ ກ່ຽວກັບອັນນີ້ ຊື່ຂອງມັນຫັ້ນນະພີ່ນ້ອງ. ເອົາມາໃຫ້ເບິ່ງໃຫ້ຊົມເດີພີ່ນ້ອງເດີ ນີ້ລະພີ່ນ້ອງ ເພື່ອການສັງສັນມ່ວນຊື່ນບັນເທີງກັນນີ້ແຫຼະ. ຊຸມື້ນີ້ກໍດີເດ້ເນາະ ເຂົ້າມາຫຼິ້ນໂລກໂຊຊຽວພີ່ນ້ອງ ມີຈຸດດີແລະຈຸດຮ້າຍນະ ມີຫຍັງກໍມີສະຕິນຳກັນ ການຫຼິ້ນໂຊຊຽວພີ່ນ້ອງ ຄັນເຮົາຫຼິ້ນຖືກມັນກໍເປັນປະໂຫຍດ ຫຼິ້ນບໍ່ຖືກມັນກໍເປັນບັນຫາເນາະພີ່ນ້ອງເນາະ. ກໍມາບອກມາເຕືອນກັນໄປນຳພີ່ນ້ອງ ກ່ຽວກັບສັງຄົມນີ້ລະ ຮີດຄອງປະເພນີ ລະບຽບກົດໝາຍເພິ່ນຫັ້ນລະ ກໍມີສະຕິນຳກັນ ຫຼິ້ນໂຊຊຽວມັນກໍຄືແນວນັ້ນລະພີ່ນ້ອງ. ມັນກໍມີສ່ວນດີສ່ວນຮ້າຍເນາະ ເຮັດຄລິບເຮັດຄອນເທັນຄືກັນພີ່ນ້ອງ ຄັນຜູ້ເພິ່ນມັກເພິ່ນກໍກົດໄລ້ກົດແຊ ກົດຕິດຕາມ ກົດຊົມ ກົດເບິ່ງ ຜູ້ເພິ່ນບໍ່ມັກ ເພິ່ນກໍກົດເລື່ອນຜ່ານ ຫຼືບາງເທື່ອເພິ່ນກໍກົດຄອມເມັນໃນທາງລົບໆກໍມີພີ່ນ້ອງ ເຮົາກໍບໍ່ວ່າກັນເນາະ ເຂົ້າມາຫຼິ້ນໂຊຊຽວກໍໃຈແຂງແດ່ພີ່ນ້ອງເນາະ ເອົາຄວາມດີສູ້ເອົາ ເຮັດຈັ່ງໃດລະພີ່ນ້ອງ ເພາະວ່າເຮົາຢາກມາຫາເງິນໃນອາກາດເນາະ ເຮົາກໍຕ້ອງອົດຕ້ອງທົນເດ້ພີ່ນ້ອງ ກັບຄຳດຣາມ່າຂອງເພິ່ນ ກໍມີຫຼາຍຄລິບຫຼາຍຄອນເທັນຢູ່ພີ່ນ້ອງ ເພິ່ນກໍຄອມເມັນເຂົ້າມາໃນລົບໆ ກໍຢ່າເພິ່ນ ເຮົາກໍເອົາຄວາມດີສູ້ເວົ້ານຳເພິ່ນ ກໍບໍ່ເປັນຫຍັງ. ນີ້ລະພີ່ນ້ອງ ເວົ້າໄປທາງອື່ນໄປເລີຍລະພີ່ນ້ອງເອີຍ ມາເວົ້າເລື່ອງປ້ຳກໍດີ ເອົາເບິ່ງໄປນຳກັນພີ່ນ້ອງ ຄັນຊັ້ນມັນກໍບໍ່ມີແນວຊິເວົ້າຊິວ່າ ກໍເວົ້າວ່າກັນໄປ ຫຼາຍອັນຫຼາຍຢ່າງຫັ້ນລະ. ເອົາມາໃຫ້ເບິ່ງ ອັນນີ້ເພິ່ນໄປເຊເວນ້ຳ ຈັກຮອດບໍ່ຮອດສວນກໍດີ ແຕ່ວ່າຮອດໄປກໍໃກ້ລະ ໃກ້ລະ ແຕ່ວ່ານີ້ຄືຊິຮອດຢູ່ບໍ່ຈັກ. ເປັນຈັ່ງໃດ ບໍ່ທັນເຕັມທໍ່ບໍ່? ຮັກໄປຢູ່ເນາະ. ມີແຕ່ວ່າເພິ່ນໄປເບິ່ງນ້ຳເນາະ ໄກປະມານ 300 ແມັດພຸ້ນໃດ໋ພີ່ນ້ອງເອີຍ ເອົາໄປນີ້ບໍ່ແມ່ນໃກ້ໆເດ້ນີ້. ແຕ່ວ່າໄປແລ້ວ ແຕ່ບໍ່ທັນເຕັມທໍ່ເນາະ ຈຸດໃຫຍ່ເພິ່ນ ຈຸດກາງນີ້ໄດ້ແລ້ວ ຮ້ອຍແລ້ວ. ອັນນີ້ກໍຖືວ່າຊິໄດ້ປັບໃໝ່ໃຫ້ມັນແຮງກວ່າເກົ່າເນາະພີ່ນ້ອງເນາະ ເພາະວ່າເຮົາຍັງຊິໄດ້ປັບຢູ່. ຂໍອະນຸຍາດເດີພີ່ນ້ອງເດີ ຊິໄດ້ລອງເບິ່ງນີ້ ຊິເອົາຕີນເດີພີ່ນ້ອງເດີ ເພາະວ່າຢ້ານປຽກກ້ອງແດ່ນີ້ ເພາະວ່າຖ້າເຮົາປັບນີ້ມັນກໍຍັງຊິແຮງກວ່ານັ້ນຢູ່ເນາະ. ນີ້ພີ່ນ້ອງ ແຮງເດ້ນ້ຳນີ້ ໂອ້ ສຸດຍອດເລີຍນີ້ ຖືວ່າເຮົາຍັງຊິໄດ້ປັບຂຶ້ນອີກເນາະ. ນີ້ລະພີ່ນ້ອງ ເອົາມາໃຫ້ເບິ່ງເດີ. ເອົາ ຄລິບນີ້ກໍຊິມີເທົ່ານີ້ລະພີ່ນ້ອງເນາະ ມາໃຫ້ເບິ່ງໃຫ້ຊົມກັນ ກົດໄລ້ກົດແຊກົດຕິດຕາມເດີພີ່ນ້ອງເດີ ກົດກະດິ່ງກົດຫົວໃຈໃຫ້ພີ່ນ້ອງ ເພື່ອເປັນກຳລັງໃຈສ້າງຄລິບສ້າງຄອນເທັນໃໝ່ເດີພີ່ນ້ອງເດີ. ເອົາມາໃຫ້ເບິ່ງກັນ. ເອົາ ຂໍຂອບອົກຂອບໃຈພີ່ນ້ອງທີ່ເຂົ້າຢ້ຽມເຂົ້າຊົມຫຼາຍໆ ທີ່ເປັນແຮງບັນດານໃຈໃຫ້ຊ່ອງນີ້ ຂໍໃຫ້ຜ່ານໄວໆພີ່ນ້ອງ ຜ່ານເກນສ້າງລາຍໄດ້ໄວໆແດ່ ພໍໄດ້ເງິນຊື້ບັດພີ່ນ້ອງ ຊື້ແຕ່ເງິນ ຊື້ແຕ່ບັດເຕີມເງິນນີ້ບໍ່ໄຫວແລ້ວນີ້. ເອົາ ຂອບໃຈ ຂອບໃຈພີ່ນ້ອງເອີຍ.